ດອກໄມ້ພະເນຈອນ. ບໍ່ມີໃຜໃນໂລກນີ້ທີ່ສົມບູນແບບໄປທຸກຢ່າງ. ເຮົາອາດໃຝ່ຝັນເຖິງຊີວິດທີ່ເລີດເລີ ພ້ອມຊັບສົມບັດຫຼວງຫຼາຍ, ແຕ່ໃນຄວາມເປັນຈິງແລ້ວ, ສິ່ງໃດທີ່ບໍ່ມີຕຳໜິນັ້ນ ເຫັນຈະບໍ່ມີຢູ່ຈິງ. ແມ່ນແຕ່ດອກໄມ້ທີ່ເຮົາເຫັນວ່າສວຍງາມທີ່ສຸດ ກໍຕ້ອງມີຂໍ້ບົກຜ່ອງ ຫຼື ຂໍ້ດ້ອຍໃນຕົວຂອງມັນເອງ. ອຸດົມຄະຕິມີຢູ່ເພາະຂໍ້ບົກຜ່ອງ ຫຼື ຂໍ້ດ້ອຍນັ້ນເປັນເລື່ອງທຳມະຊາດ. ຫາກຊີວິດຈະມີຮອຍຂີດ ຫຼື ຂໍ້ເສຍແດ່ ກໍບໍ່ແມ່ນເລື່ອງຄໍຂາດບາດຕາຍອັນໃດເລີຍ. ກົງກັນຂ້າມ, ຮອຍຂີດຂໍ້ເສຍເຫຼົ່ານີ້ແຫຼະ ທີ່ຈະຫຼໍ່ຫຼອມໃຫ້ເຮົາເຂັ້ມແຂງຫຼາຍຂຶ້ນ ຫຼັງຈາກຄວາມເຈັບປວດພ່າຍແພ້ ແລ້ວດຶງໃຫ້ເຮົາໄດ້ຫັນກັບມາຫຼຽວມອງເບິ່ງຄວາມເປັນຈິງຫຼາຍຂຶ້ນ, ບໍ່ແມ່ນຄ້ອຍໄປຕາມຄວາມຝັນເພີ້ຢ່າງໄຮ້ຄວາມໝາຍ. ທຳມະຊາດນັ້ນມັນສົມດຸນໃນຕົວຂອງມັນເອງຢູ່ແລ້ວ. ຜູ້ເຖົ້າຄົນໜຶ່ງກ່າວໄວ້ວ່າ, ຄົນທີ່ບໍ່ເຄີຍເຮັດຄວາມຜິດ ບໍ່ໄດ້ໝາຍຄວາມວ່າເປັນຄົນດີ, ແຕ່ສ່ວນຄົນດີ ຄືຄົນທີ່ຮູ້ຈັກແກ້ໄຂເມື່ອເຮັດຜິດພາດໄປແລ້ວ. ຄົນດີຄືຄົນທີ່ຮູ້ຈັກແກ້ໄຂເມື່ອເຮັດຜິດພາດໄປແລ້ວ. ທ່ານທັງຫຼາຍຄວນຖາມໃຈຕົວເອງກ່ອນວ່າ, ການໃຫ້ໂອກາດ ຄືຄວາມຮັກ ແລະ ຄວາມໄວ້ວາງໃຈທີ່ມີຄຸນຄ່າທີ່ສຸດບໍ່ແມ່ນບໍ? ຄືການເບິ່ງເຫັນຄ່າຄວາມເປັນມະນຸດຂອງຄົນຄົນໜຶ່ງ ໂດຍບໍ່ຕັດສິນເຂົາຈາກຄວາມຜິດພາດ, ບໍ່ວ່າຈະຮ້າຍແຮງທີ່ສຸດ ຫຼື ເບົາທີ່ສຸດພຽງຄັ້ງດຽວ. ສົມມຸດວ່າຖ້າຄົນທີ່ເຮົາຮັກເຮັດຜິດພາດ, ເຮົາຄົງໃຫ້ອະໄພໄດ້ ແລະ ຍິນດີຈະໃຫ້ໂອກາດອີກຄັ້ງໃນການພິສູດຄວາມຈິງໃຈ. ແຕ່ຖາມວ່າໂອກາດນັ້ນຈະມີໄດ້ຈັກຄັ້ງກັນແທ້? ແນ່ນອນ, ໂອກາດນັ້ນຄົງບໍ່ໄດ້ມີຢູ່ລ້ານແປດ. ຊິມີບໍ່ເດ ໃຜຈັກຄົນໜຶ່ງຍິນດີທີ່ຈະເຈັບປວດທັງນ້ຳຕາໄດ້ຫຼາຍຄັ້ງໃນໜຶ່ງຊີວິດ? ຄົນດີຄືຄົນທີ່ຮູ້ຕົວວ່າຕ້ອງແກ້ໄຂໃນສິ່ງທີ່ເຮັດຜິດພາດໄປ. ທຸກຄົນມີສິດທິເທົ່າທຽມກັນທີ່ຈະເປັນຄົນດີ ແລະ ມີໂອກາດເທົ່າໆກັນໃນການພິສູດຄວາມດີ. ແມ່ນແຕ່ດອກໄມ້ທີ່ສວຍງາມທີ່ສຸດກໍຕ້ອງມີຂໍ້ດ້ອຍໃນຕົວຂອງມັນເອງ. ອຸດົມຄະຕິມີຢູ່ເພາະຂໍ້ດ້ອຍເປັນເລື່ອງທຳມະຊາດ ແລະ ມັນກໍສົມດຸນໃນຕົວຂອງມັນເອງຢູ່ແລ້ວ. ແລ້ວກໍມີອີກຫຼາຍໆຢ່າງທີ່ເຖົ້າແກ່ບູຮານເພິ່ນໄດ້ສອນເຮົາໄວ້ ພໍໄດ້ຄິດຫຳຫອນ ເຊັ່ນ ຂີ້ກວຽນໄດ້ຮ້ອງເພງ, ຂີ້ເກ້ງໄດ້ຮ້ອງໄຫ້, ດັ່ງນີ້ເປັນຕົ້ນ. ສະບາຍດີ.